ເອົາລະ ຕອນນີ້ແມ່ນເຮົາກຳລັງຕຽມໂຕເນາະ ທີ່ຈະອອກໄປພູເຂົາໄຟ ເພາະວ່າເປົ້າໝາຍຫຼັກຂອງການມາຄັ້ງນີ້ຄືແມ່ນເຮົາເອງກໍຢາກໄປພິຊິດພູເຂົາໄຟຢູ່ລາວ ຫຼືວ່າຢູ່ທີ່ປາກຊ່ອງນີ້ເອງເນາະ. ໃຊ້ເວລາເດີນທາງອອກໄປປະມານເຄິ່ງຊົ່ວໂມງແຫຼະ ຮອດພູເຂົາໄຟແລ້ວກໍຍ່າງຂຶ້ນໄປ. ໄອ້ຕ້າຍ່າງຂຶ້ນໄປດົນບໍ່? ປະມານ 40 ນາທີ. ຍ່າງຂຶ້ນໄປ 40 ນາທີແມ່ນບໍ່? ສະແດງວ່າລົດເຮົານີ້ຊິໄປຈອດຢູ່ລຸ່ມເນາະ. ແມ່ນ ລົດມັນຂຶ້ນບໍ່ຮອດດອກ. ມື້ນີ້ເປັນມື້ວັນຊາດເນາະ ເຮົາເອງກໍເລີຍຕຽມທຸງຊາດໄປວ່າຂຶ້ນໄປພຸ້ນແລ້ວກໍກາງທຸງຊາດ ແລ້ວກໍບອກວ່າ ເອີຍ ສະເຫຼີມສະຫຼອງຢູ່ເທິງພູ. ສາວໆ ເບິ່ງກ້ອງແດ່ສາວໆ. ເຫັນຢູ່ຫວາ? ບໍ່ໄດ້ຖ່າຍຮູບ ໄດ້ຖ່າຍວິດີໂອ. ພ້ອມແລ້ວ. ແມ່ນລະ ຕອນນີ້ແມ່ນເຮົາຂີ່ລົດມາຈອດຢູ່ສວນ ແລ້ວກໍຕຽມໂຕທີ່ຈະໄປຖ່າຍຮູບຢູ່ເທິງພູເຂົາໄຟ. ເວລາຂຶ້ນໄປເທິງກໍອາດຈະບໍ່ໄດ້ໄປເທິງສູງຫຼາຍເນາະ ເພາະວ່າເນື່ອງຈາກວ່າມັນຈະໃຊ້ເວລາຄ່ອນຂ້າງທີ່ຈະສູງຫຼາຍເຕີບ. ແມ່ນເຮົາຈະເຂົ້າໄປແຕ່ຊ່ວງທີ່ວ່າມັນເຫັນແບບວ່າຖ່າຍຮູບໄດ້ກໍພໍ ເພາະເຮົາຊິບິນໂດຣນໄປເນາະ ແລ້ວກໍເຫັນເປັນເວິງເປັນເປີ້ນຂອງພູເຂົາໄຟນັ້ນເອງເນາະ. ທາງເຂົ້າຊິປະມານນີ້ແຫຼະ ລຳບາກນິດໜຶ່ງ ເຫັນບໍ່? ປະມານນີ້ ເປັນທາງທີ່ບໍ່ແມ່ນທາງຍ່າງ ວ່າງ່າຍໆຊະ. ເຊິ່ງຢູ່ນີ້ຈະເປັນສວນໝາກກາເຟເນາະ ເພາະວ່າເປົ້າໝາຍຂອງມື້ນີ້ແມ່ນຕ້ອງໄດ້ຖ່າຍຮູບກັບທຸງລາວຢູ່ທີ່ເທິງພູເຂົາໄຟໃຫ້ມັນໄດ້ ເປັນເປົ້າໝາຍຂອງມື້ນີ້ນັ້ນເອງ. ໂອ້ ໄປໆ ທາງໜ້າມີຄົນເຄຍທາງໃຫ້ເນາະ ກໍຄືເຈົ້າຂອງສວນເພິ່ນ ຫຼືວ່າຄົນອ້າຍຂອງອ້າຍຄຳສອນເນາະ ເພິ່ນເຄຍທາງໃຫ້. ນີ້ຄືສະພາບຂອງຄົນເນາະ ຂຶ້ນມາ ຮຽກວ່າແຈບໜຶ່ງ. ສາວໆ ວ່າໄງ? ເມື່ອຍເຕີບ. ແລະນີ້ກໍຄືສະພາບເຮົາສອງຄົນທີ່ວ່າຂຶ້ນມາຮອດ. ຈະໄດ້ລົງ ໄຫວບໍ່? ໄຫວຢູ່ເນາະ ໄຫວຢູ່. ອັນນີ້ຄືໝາກໜາມເຕັມເບິດ ຈັບເບິດເລີຍນີ້ ເບິດເກີບເບິດຫຍັງພຸ້ນນະ. ອັນນີ້ຍັງເຕັມນີ້ຫະ. ໂອ້ຍ ຖະໜັດພຸ້ນແຫຼະ ຖະໜັດເລີຍເນາະ. ທາງພຸ້ນ ຄຸນຕ້າກິດສະນະ ເພິ່ນກຳລັງບິນໂດຣນຢູ່ເນາະ ເກັບປ່ອງພູເຂົາໄຟ. ອັນສາວໆ ນັ່ງພັກຢູ່ ສາວໆ ຮາຍ. ຕອນນີ້ແມ່ນຂຶ້ນມາແລ້ວກະໝອກມັນຄ່ອນຂ້າງທີ່ຈະແໜ້ນຫຼາຍເນາະ ແລ້ວກະບິນໂດຣນເບິ່ງເມື່ອກີ້ນີ້ກະເກັບປາກໄດ້ຍາກ ເພາະວ່າໝອກມັນຢູ່ບັງປາກພູເຂົາໄຟເລີຍ. ເປັນໄປໄດ້ກະຢາກຖ້າໃຫ້ໝອກມັນອອກໄປກ່ອນຊີ້ນະ ເຊິ່ງຕອນນີ້ໝອກມັນກະຄ່ອຍໆ ທະຍອຍອອກໄປ ແຕ່ວ່າມັນກະແຂ່ງກັບເວລາ ເພາະວ່າຕາເວັນກຳລັງລົງດິນນຳຕອນນີ້. ຮະ? ເຕືອນແລ້ວ. ເຕືອນອີ່ຫຍັງ? ແມ່ນຫວາ? ລົມແຮງຫວາຢູ່ເທິງ? ໂອເຄ ເອົາລົງມາກ່ອນກໍໄດ້ຕາ. ທາງນີ້ເປັນຈັ່ງໃດ? ໄດ້ບໍ່? ໄດ້ຮູບມັນ ໄດ້ຮູບຢູ່ ແລນດິງຢູ່ ໄດ້ຮູບແບບໝອກ ໄດ້ເປັນໝອກຢູ່ຕອນນີ້. ຟ້າຍັງບໍ່ເປີດ ເພາະວ່າແຂ່ງກັບເວລາ. ນີ້ເຫັນຈໍບໍ່? ຂາວຈ້າງປ້າງເລີຍ ບໍ່ມີຫຍັງເລີຍ. ອັນນີ້ຄືໝອກເນາະ ຄວາມສູງຢູ່ຕອນນີ້ແມ່ນ 290 ແມັດ. ລຳບາກໜ້ອຍໜຶ່ງ ຢາກໄດ້ພາບງາມຕ້ອງລຳບາກນິດໜຶ່ງ. ໂອ້ ຕາຍ ອີກຸ້ງວ່າ ອີກຸ້ງນາງວ່າ ກູຖ່າຍຢູ່ລຸ່ມແລ້ວແລ້ວນະ. ຊີ້ແຫຼະ ຈັບດູ ຈັບອັນນີ້ DJI ສະປອນເຊີ ເປັນໄດ້ ເປັນຮູບທຸງແລ້ວຫວາ? ໂອ້ ມັນຕັດໃສ່ທຸງ ເຮັດອີ່ຫຍັງ? ເບິ່ງແບບ ເຫັນມັນເຄື່ອນຢູ່ ເຫັນບໍ່? ໝອກມັນເຄື່ອນໄປໄວຢູ່ເດ້ ໝອກມັນເຄື່ອນຢູ່ ເຫັນບໍ່? ປະມານນີ້ທີ່ເຫັນ. ໂອເຄ ສາມ ສອງ ໜຶ່ງ ວູ້ ໄປເລີຍ ສາມ ສອງ ໜຶ່ງ ເອີ ຖ່າຍຮູບອີກກໍງົງວ່າ ງົງຢູ່. ກ່ອນ ຖ່າຍພາບກ່ອນ ນີ້ນະ. ມາແລ້ວ ສູ່ພູເຂົາໄຟເມືອງລາວ ໂບຣໂມ ມັນຕ້ອງແບບ ໂບຣໂມລາວ ໂບຣໂມລາວ. ພູເຂົາໄຟໜ່ວຍນີ້ ທີ່ຈິງແລ້ວມີຊື່ວ່າພູກະໂຕກ ເຊິ່ງຢູ່ໃນເຂດປາກຊ່ອງ ແມ່ນຈະມີພູເຂົາໄຟຫຼາຍໜ່ວຍ ກະແຈກກະຈາຍໄປຕາມແຕ່ລະພື້ນທີ່ຂອງພູພຽງບໍລະເວນ. ແຕ່ພູກະໂຕກຈະເປັນພູເຂົາໄຟໜ່ວຍດຽວທີ່ເຫັນໄດ້ຊັດເຈນຫຼາຍທີ່ສຸດ ເນື່ອງຈາກວ່າສະພາບ ແລະ ໂຄງຮ່າງຂອງພູແມ່ນສົມບູນຫຼາຍກວ່າໝູ່. ເຊິ່ງປາກຊ່ອງຈະເປັນເຂດພູພຽງບໍລະເວນ ມີເນື້ອທີ່ທັງໝົດ 355,235 ເຮັກຕາ ແລະ ມີຄວາມສູງຈາກລະດັບໜ້ານ້ຳທະເລສູງສຸດເຖິງ 1,400 ແມັດ. ດ້ວຍຄວາມອຸດົມສົມບູນທັງອາກາດທີ່ເຢັນ ແລະ ດິນພູເຂົາໄຟເກົ່າ ເຮັດໃຫ້ຊາວບ້ານຢູ່ເຂດນີ້ປູກກາເຟເປັນອາຊີບຫຼັກ. ປາກຊ່ອງກໍເລີຍກາຍເປັນເມືອງຂຶ້ນຊື່ທາງດ້ານກາເຟ ຈົນຊາວຕ່າງຊາດຂະໜານນາມກັນວ່າ The Capital of Coffee. ຄົນໄທ 20 ປາຍຄົນນັ້ນ ເຂົາກໍມາເກັບພາບ. ນີ້ຄືອ້າຍຄຳສອນ ເປັນເຈົ້າຂອງພູລີ້ລັບ ຫຼື Mystic Mountain ແລະ ອີກໜຶ່ງອາຊີບຂອງລາວຄື ເປັນໄກນຳທ່ຽວແອັດເວັນເຈີ ຂີ່ລົດຈິບຕະລຸຍທົ່ງຫຍ້າຊາວານາ. ປີນີ້ເປັນປີທີ 3 ທີ່ຊາຍໄດ້ມີໂອກາດໄດ້ມາຢາມລາວ, ເຊິ່ງແຕ່ລະປີລາວຈະເປັນຜູ້ນຳພາຊາຍທ່ຽວປະຈົນໄພທຸກໆຄັ້ງ. ແຕ່ເສຍດາຍທີ່ປີນີ້ລາວບໍ່ວ່າງ ເພາະວ່າແຂກລາວຄ່ອນຂ້າງຫຼາຍ ເລີຍບໍ່ໄດ້ພາຊາຍເລາະ. ແຕ່ພວກເຮົາກໍຍັງທັກທາຍ ແລະ ກໍຮັກແພງກັນຍັງຄືເກົ່າເນາະ ຢ່າງທີ່ທຸກຄົນໄດ້ເຫັນ. ອັນນີ້ຄືກັນ ປີກາຍເຂົາກໍມາຖ່າຍ ເຂົາອອກຊ່ອງ 7. ຊ່ອງ 7 ນະ. ຂອງເຮົາມັນຊິອອກຊ່ອງຫຍັງອັນນີ້? ຊ່ອງ 8 ຊ່ອງ 9 ຊ່ອງ 8 ຊ່ອງ 9 ເໜືອເຂົາ. ຕອນນີ້ແມ່ນພວກເຮົາກໍຕຽມໂຕທີ່ຈະອອກເດີນທາງໄປຕັ້ງແຕ່ເຊົ້າເນາະ ເປັນເວລາຢູ່ 9 ໂມງ. ທີມງານກໍພາກັນພ້ອມຮຽບຮ້ອຍລະ. ເບິ່ງສີໜ້າທີມງານດູ ພ້ອມບໍ່? ໄປ ໄປ ໄປ. ພ້ອມບໍ່? ພ້ອມບໍ່? ເປົ້າໝາຍຂອງການເດີນທາງຂອງເຮົາຕອນນີ້ແມ່ນເຮົາຊິໄປລຸຍທົ່ງຫຍ້າຊາຟາຣີ ແລ້ວກະໄປຕາດມ່ວນ ໄປກິນເຂົ້າເນາະ ແລ້ວກະໄປໜອງຫຍັງກໍອ້າຍຕ້າ? ໜອງຄຳແສນ. ໜອງຄຳແສນນະ ບໍ່ແມ່ນ ຄືໜອງຕອນນັ້ນແມ່ນ ເພິ່ນວ່າຈະມີໃບໄມ້ສອງສີຢູ່ຫັ້ນ ປະມານນັ້ນ ໃບໄມ້ປ່ຽນສີ ກໍຖ້າໄປເບິ່ງກັນເນາະວ່າມັນຊິງາມຫຼືບໍ່ເນາະ. ແຕ່ວ່າຊ່ວງການປະຈົນໄພນີ້ກໍອາດຈະສຸດຍອດໜ້ອຍໜຶ່ງເນາະ ເພາະວ່າເຮົາກໍໝັ້ນໃຈໂຊເຟີເຮົາຢູ່ເນາະ. ໂຊເຟີເຮົານີ້ກໍບໍ່ທຳມະດານະ ແກ່ແຕ່ເກົ່ານະ. ມັນບໍ່ຄ່ອຍເຫັນ. ແຕ່ບໍ່ຈານ ອັນນີ້ແມ່ນພອຍທຳອິດເນາະ ແມ່ນເຮົາມາກໍຄືວ່າຊິມາເບິ່ງຢູ່ຂຸມລະເບີດກ່ອນເນາະ. ຢູ່ນີ້ຈະມີ ຄັນຊິເວົ້າກະ ໜຶ່ງ ສອງ ສາມ ສີ່ ຫ້າ ປະມານຫົກຂຸມ ແຕ່ມັນຢູ່ໄກກັນຫຼາຍເນາະ. ດຽວເຮົາຊິເອົາໂດຣນບິນໃຫ້ເບິ່ງເນາະ. ອັນນີ້ກໍຊິເປັນຊາກ ຫຼືວ່າຫຼັກຖານອັນໜຶ່ງເນາະ ທີ່ວ່າບົ່ງບອກເຖິງວ່າສະໄໝສົງຄາມແຕ່ກີ້ຫັ້ນນະ ທີ່ວ່າເພິ່ນມີການຖິ້ມຊາກອີ່ຫຍັງໃຫ້ເຮົາເບິ່ງ ກໍຄືຕົວຢ່າງນີ້ຄືຂຸມລະເບີດນັ້ນເອງເນາະ ປະມານນີ້ ຕັ້ງແຕ່ປີ 1971 ເນາະ. ຕົວຢ່າງຄ້າຍໆຄືຮ້ານຄາເຟທີ່ວ່າເຮົາໄປນັ່ງຕອນທີ່ວ່າຈະເຂົ້າມາ ສັງເກດບໍ່ວ່າເປັນຫຍັງເຂົາເຈົ້າຈຶ່ງແບບວ່າມີອັນພວກອຸປະກອນເຄື່ອງ ພວກລູກລະເບີດບໍ່ ລູກໝາກປີບໍ່ ຫຍັງ ອາວຸດສົງຄາມຕ່າງໆ. ອັນນີ້ກໍເຂົາເຈົ້າກໍແບບບົ່ງບອກ ແລ້ວກໍອ້າງອີງມາຈາກສະໄໝສົງຄາມນັ້ນແຫຼະ ປີ 1971 ເນາະ ກໍຄືຈະເປັນຊາກຂອງຂຸມລະເບີດນັ້ນເອງເນາະ. ແຕ່ວ່າຕອນນີ້ກໍຊິມີຕົວແທນເນາະ ທີ່ວ່າເປັນຈິດອາສາ ເພິ່ນກຳລັງມາແຕ່ໜ່ວຍງານພິເສດ ເກັບຂີ້ເຫຍື້ອຢູ່ ຍັງເອົາເບິ່ງກ່ອນ ໄດ້ແລ້ວແຫຼະ ປະມານນີ້ເນາະ. ອັນນີ້ແມ່ນຕົວແທນຄົນດີຂອງສັງຄົມເນາະ ອັນນີ້ເນາະ. ເປັນແບບຢ່າງໄວ້ເດີ ຜູ້ໃດມາທ່ຽວນີ້ ແນະນຳບໍ່ຕ້ອງມາຖິ້ມຂີ້ເຫຍື້ອຂີ້ເຫຍື້ອເນາະ ໃຫ້ເກັບຂີ້ເຫຍື້ອຊ່ອຍກັນເນາະ. ຄືແຫວຕ້າ ຖ່າຍຮູບມັນໄວ້ກ່ອນ ເກົ່າ ເອົາສິດເກົ່າ ເອົາສິດເກົ່າ ຖ່າຍຮູບມັນໄວ້ກ່ອນ. ໂອ້ ໂຊຂີ້ເຫຍື້ອດູ ບັດນີ້ໂຊຂີ້ເຫຍື້ອດູ ສາມ ສອງ ໜຶ່ງ. ໂອ້ ເນາະ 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 ສອງສາວເພິ່ນກະກຳລັງ ຕາກ້ອງຊຸດພິເສດພຸ້ນນີ້ ໃຫ້ເຂົາດູໜ້ອຍ ນີ້ກະພໍໄດ້ຢູ່. ໜັງສືເລີຍພຸ້ນນີ້ ເຮົາຊິຖ່າຍແລ້ວເຈົ້າ ເອີຍ ຊິຈະໄດ້ແລ້ວ ມັນງາມ. ໂອ້ຍ ສ່ວນຊິໄດ້ຮູບນີ້ບໍ່ແມ່ນເລື່ອງງ່າຍ ສ່ວນຊິໄດ້ຮູບແຕ່ລະຄົນນີ້ ພຸ້ນນະ ໄປ ໄປ ຕາຂຶ້ນມານີ້ ເອົາ ໂອ້ຍ ຕາຍແລ້ວ. ສິ່ງທີ່ເປັນໄຮໄລຂອງ Mystic Mountain Adventure Trip ຕົວນີ້ຄື ການນັ່ງລົດຈິບລຸຍທົ່ງຫຍ້າສະວານາ. ຊາຍຂໍບອກເລີຍກ່ອນວ່າເປັນປະສົບການທີ່ມັນທີ່ສຸດ ຖ້າຫາກວ່າໄດ້ມາລອງແລ້ວ. ເຊິ່ງໃນຊ່ວງທີ່ຊາຍມາທ່ຽວນີ້ແມ່ນເດືອນ 12 ເປັນຊ່ວງຂອງດອກຕາເວັນປ່າທີ່ກຳລັງບານ. ແຕ່ວ່າຖ້າໃຜຢາກມາຊ່ວງຫຍ້າຂຽວໆ ຊາຍແນະນຳໃຫ້ມາຊ່ວງເດືອນ 6 ກັບເດືອນ 7 ພ້ອມກັບລຸຍຝົນໄດ້ຢ່າງເຕັມທີ່ເລີຍ ຊາຍບອກໂລດ. ຢູ່ແພັກເກັດທົວທີ່ພວກເຮົາຈອງມານີ້ແມ່ນຈະມີຂີ່ລົດຈິບລຸຍປ່າ, ແວະຖ່າຍຮູບຕາມສະຖານທີ່ຕ່າງໆ ແລະ ຕອນສວຍກໍຈະແມ່ນໄປປິກນິກກິນເຂົ້າສວຍຢູ່ທີ່ຕາດຂອນແກ່ນ ແລະ ຕາດມ່ວນ ເຊິ່ງຈະຢູ່ຕິດກັນ, ສາມາດຖ່າຍຮູບໄດ້ງາມໆແບບນີ້ເລີຍ. ພາລະກິດຕອນເຊົ້າເຮົາມື້ນີ້ກະຄ່ອນຂ້າງຜິດຄາດເຄື່ອນໜ້ອຍໜຶ່ງເນາະ, ເນື່ອງຈາກວ່າຕື່ນຂຶ້ນມາແລ້ວ ແສງຫັ້ນມີຢູ່ ແຕ່ວ່າໝອກ ຫຼືວ່າເມກເຟືອກມັນຢາກບັງຫຼາຍເນາະ, ກໍເລີຍແບບວ່າບໍ່ໄດ້ໂຕເປັນອະລັງການ, ກໍໄດ້ຖ່າຍຮູບຫຼິ້ນທຳມະດາ ຊຸມແຊວແມວໂພງໄປ ປະມານນັ້ນ. ຄຸນຕາເພິ່ນໄດ້ຫຍັງເນາະ ຄຸນຕາເພິ່ນ? ບໍ່ໄດ້ຫຍັງ ບໍ່ໄດ້ຫຍັງເລີຍ. ໄດ້ຮູບ ໄດ້ຮູບ ມາກັບຊ່າງພາບ ພໍໄດ້ຮູບ. ແມ່ນ ກໍຈະໄດ້ພາບ ຮູ້ສຶກວ່າກ້ອງກູບໍ່ໄດ້ອອກມາຖ່າຍເລີຍ ແຕ່ວ່າເຮົາບໍ່ໄດ້ພາບເລີຍມື້ນີ້ ເຮົາມີແຕ່ຖ່າຍພາບໃຫ້ເຂົາເຈົ້າ. ແຕ່ລະທຣິບມາຄົນດຽວ. ໂອເຄ ໂອເຄ ພ້ອມບໍ່? ເຊັກຊີ ຊິໄດ້ຖ່າຍຮູບແລ້ວມັນກະເບິ່ງກ້ອງລະ. ຢຸດກ່ອນ ຢຸດກ່ອນ. ເມຍໃຜວ່າຄືງາມແທ້? ເມຍຂ້າພະເຈົ້າເອງ. ສະຖານທີ່ຕໍ່ໄປ ມື້ນີ້ແມ່ນເຮົາວ່າຊິພາກັນໄປແມ່ນຕາດຢິກເສືອເນາະ, ເຊິ່ງຈະເດີນທາງອອກຈາກ Mystic Mountain ນີ້ໄປປະມານອີກ 1 ຊົ່ວໂມງ, ກະຄ່ອນຂ້າງທີ່ຈະໄກຢູ່ ເພາະວ່າໂຕຕາດຢິກເສືອນີ້ແມ່ນເຮົາຈະໄປນີ້ກໍເປັນໂລເຄຊັນສຸດທ້າຍຂອງເຮົາເນາະ ກ່ອນທີ່ຈະກັບໄປວຽງຈັນນັ້ນເອງເນາະ. ເປົ້າໝາຍສຸດທ້າຍ ໄອ້ຕ້າພາຊາຍໄປຕາດຂະຢິກເສືອ ເຊິ່ງຈະໃຊ້ເວລາໃນການເດີນທາງອອກຈາກຕົວເມືອງປາກຊ່ອງໄປປະມານ 1 ຊົ່ວໂມງ ແລະ ສິ່ງທີ່ໄດ້ເຫັນກໍຄືອະລັງການທີ່ທຳມະຊາດສ້າງຂຶ້ນ. ນີ້ແຄ່ເຫັນແບບວ່າເບື້ອງຫຼັງແຄ່ນີ້ ຍັງບໍ່ໄດ້ເຂົ້າໄປເບື້ອງໜ້າຂອງຕາດ, ແຕ່ວ່າຕອນນີ້ແມ່ນຕ້ອງຍ່າງໄປບ່ອນທີ່ວ່າມຸມມັນເປີດຄັກໆກ່ອນ. ໂອ້ ງາມແຮງເດີ ສວຍມາກ ສວຍມາກ. ເສັ້ນທາງວ່າຊັ້ນ. ໂອ້ ມື່ນລະ ມື່ນລະໜຶ່ງ. ໂອ້ ຕາຍ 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 ມື່ນລະ. ຕາຍ ຮອດລະນີ້ ຮູ້ສຶກເປັນຈັ່ງໃດ? ແຈ່ມວ່າ ແຈ່ມວ່າ. ໂອ້ ດອກໄມ້ນີ້ຄັກເວີຍ. ໄຮໄລ ໄຮໄລ ໄຮໄລນີ້ງາມ ດອກໄມ້ນີ້ແຫຼະ. ໂອເຄບໍ່? ໂອເຄ. ໂອ້ ມີລຸງອີກ ໄດ້ລຸງຂຶ້ນມານຳ. ນົບໄໝເຮີ້ຍ? ປາດໂທ້ ມີລຸງ ນົບໄໝ? ເອົາ ນົບ ນົບ ຂໍພອນລຸງ ລຸງມາແລ້ວ. ສາທຸ. ສວຍງາມ ດຽວຄ່ອຍຫາມຸມກັນເດີ. ໂອ້ ງາມແຮງ ງາມແຮງ. ຕ້ອງຫາມຸມກ່ອນ. ໂອ້ໂຫ ອັນນີ້ແມ່ນຈະເປັນດອກໄມ້ທຳມະຊາດຢູ່ນີ້ເນາະ ຊື່ວ່າດອກທຽນປ່ານັ້ນເອງ ເຫັນບໍ່? ເອີຍ ງາມ ງາມ. ແຕ່ວ່າໝ່ອງນີ້ມັນອາດຈະບໍ່ໄດ້ຢູ່ເປັນກຸ່ມເນາະ. ໄອ້ຕ້າເພິ່ນວ່າບານສະເພາະເດືອນ 12 ຫາເດືອນ 1 ເທົ່ານັ້ນເນາະ. ຖ້າຜູ້ໃດຊິມາຕາດຕົວນີ້ແມ່ນເຮົາກໍແນະນຳມາຊ່ວງນີ້ມັນຈະງາມ ເພາະວ່າມັນມີດອກທຽນປ່າເນຍ. ແຕ່ຢູ່ລຸ່ມນີ້ງາມ ເຫັນບໍ່? ທີ່ເຂົາເຈົ້າກຳລັງຖ່າຍຮູບຢູ່ນີ້. ໂອ້ຍ ອັນນີ້ງາມແຮງອັນນັ້ນນະ. ນັກທ່ອງທ່ຽວເນາະ ຄົນໄທເພິ່ນມາທ່ຽວນະ. ສະຫຼຸບການເດີນທາງຄັ້ງນີ້ຂອງຊາຍ, ທຸກໆຊ່ວງທ້າຍປີ, ຊາຍມັກຈະວາງແຜນອອກເດີນທາງທຸກຄັ້ງ, ເນື່ອງຈາກວ່າຕະຫຼອດ 11 ເດືອນທີ່ຜ່ານມາ, ຊາຍຈະເຮັດວຽກຄ່ອນຂ້າງທີ່ຈະໜັກ, ບາງເທື່ອກໍແທບຈະບໍ່ມີເວລາເປັນຂອງຕົວເອງເລີຍ. ແລະ ໃນການເດີນທາງແຕ່ລະຄັ້ງ, ຊາຍກໍຈະຈົດຈຳກິ່ນອາຍ, ສະເໜ່ຂອງທຳມະຊາດ, ປະສົບການໃໝ່ໆ ເພື່ອເຕີມໄຟໃນໂຕເຮົາໃຫ້ມີກຳລັງໃຈໃນການເຮັດວຽກຕໍ່ໄປ. ແລະ ໃນປີນີ້ກໍເຊັ່ນເຄີຍ, ເປັນການອອກທຣິບກັບອ້າຍເອື້ອຍນ້ອງນຳກັນ, ເຮັດໃຫ້ເຮົາໄດ້ແບ່ງປັນປະສົບການ, ເລົ່າເລື່ອງສູ່ກັນຟັງ, ໂອ້ລົມມ່ວນຫົວໄປນຳກັນ. ບໍ່ວ່າຈະທຣິບໃດກໍຕາມ, ພວກເຮົາກໍມ່ວນໄປນຳກັນຕະຫຼອດ. ແລະ ນີ້ຄືທຣິບຕາມລ່າພູເຂົາໄຟຂອງພວກເຮົາ.